ໂຕະມາໄວ້ແລ້ວເດ້ຜູ້ຊົມເອີຍ. ນີ້ເປັນໂຕະເປັນຈຸດນີ້ ຢູ່ທີ່ທາດດຳນີ້ເອງ ເຫັນບໍ່? ແຕ່ຂ້າພະເຈົ້າຈະບໍ່ເຂົ້າໄປໃນດອກ ເພາະວ່າເພິ່ນໄປທາງເບື້ອງໃນ ເບື້ອງໃນນີ້ອີກໜຶ່ງຈຸດ ເພິ່ນກໍໄດ້ປະດັບປະດາ ຕົບແຕ່ງ. ເຮົາຈະມາ ຈິງແລ້ວເຮົາຂຶ້ນໄປເທິງມາຢູ່ໃນໂປ່ງຢ້ຽມຫັ້ນນີ້ມາ ກໍຖືວ່າເຮົາໄປສຸດຈຸດນັ້ນ ເຮົາບໍ່ສາມາດຂຶ້ນໄປຊັ້ນສອງໄດ້ ເພິ່ນຫ້າມໄປ ມີແຕ່ວ່າຢູ່ໃນຊັ້ນໜຶ່ງນັ້ນເອງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບວິຖີລາວທົ່ວໄປ. ມື້ນີ້ຂ້າພະເຈົ້າຈະນຳພາຜູ້ຊົມໄປຮັບຊົມບັນຍາກາດໃນຍາມຄ້າຍຄ່ຳລົງແລງ ກໍຈະພາຜູ້ຊົມໄປເບິ່ງເຮືອນເກົ່າແກ່ທີ່ຢູ່ໃກ້ກັບທາດດຳ ທີ່ຂຶ້ນກັບບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າຢູ່ແຄມຖະໜົນເຈົ້າຟ້າງຸ່ມແຄມຂອງນີ້. ຕອນນີ້ຈະຍ່າງໄປອ້ອມນີ້ແຫຼະ ໄປຊອດພຸ້ນວ່າຕາງອອກກຳລັງກາຍໄປນຳ. ຊ່ອງວິຖີລາວທົ່ວໄປກໍໃຊ້ເວລາວ່າງໆ ເລີກວຽກເລີກການ. ຂໍໂທດຂໍອະໄພ ມື້ນີ້ສຽງປ່ຽນເດີ ມື້ນີ້ເດີ ເປັນຫວັດ ຫວັດລົງຄໍ. ວັນນີ້ຈະຍ່າງເດີນໄປ ໄປຮັບຊົມພ້ອມກັນວ່າຈະເປັນແບບໃດ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບວິຖີລາວທົ່ວໄປ. ຢູ່ທາງເບື້ອງທາງໜ້າກໍຈະເປັນຂອບເຂດບ້ານມີໄຊ ທີ່ຍັງຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ນີ້ຂ້າມທາງນີ້ກໍເປັນຖະໜົນເຈົ້າຟ້າງຸ່ມ ນີ້ເປັນຖະໜົນເສັ້ນລອງຢ່າງດຽວເດີຜູ້ຊົມເດີ. ຖະໜົນເສັ້ນນີ້ ໄປທາງເບື້ອງນີ້ກໍຈະໄປຊອດສາມແຍກປາກປາສັກ ນີ້ໂຄ້ງໄປໂງ່ມານີ້ແຫຼະ ແຕ່ວ່າເປັນເສັ້ນລອງຂຶ້ນບໍ່ໄດ້. ສ່ວນໄປເບື້ອງທາງນີ້ກໍຈະໄປຊອດບ້ານທາດຂາວ ສີເມືອງ ໄປຮອດພຸ້ນ. ໄປ ຈະຂ້າມທາງໄປ ໄປອ້ອມບ້ານມີໄຊນີ້ແຫຼະ. ເດີນທາງໄປ ລະມັດລະວັງລົດ. ກໍຖືວ່າມື້ນີ້ກໍເປັນວັນທີ 18 ເດືອນ 8 ປີ 2026 ຄືວ່າຄ້າຍຄ່ຳຢູ່ແລ້ວ ຝົນບໍ່ຕົກເດ້ ກໍເລີຍໄດ້ມີໂອກາດທີ່ວ່າມາຮັບຊົມພ້ອມກັນວ່າຈະເປັນແບບໃດ. ກໍຖືວ່າເປັນຄັ້ງທຳອິດທີ່ຊ່ອງວິຖີລາວທົ່ວໄປໄດ້ພາຜູ້ຊົມຍ່າງເລາະຢູ່ໃນຂອບເຂດບໍລິເວນນີ້. ເຫັນບໍ່ ກໍຖືວ່າດົນແລ້ວແຫຼະ ກໍບໍ່ໄດ້ມີໂອກາດທີ່ໄດ້ຍ່າງເລາະ ກໍເລີຍວ່າໃຊ້ເວລາວ່າງໆ ນີ້. ກໍຖືວ່າຖະໜົນຫົນທາງນີ້ເພິ່ນກໍໄດ້ມີການປັບປຸງອະນາໄມປົວແປງຕະຫຼອດ ກໍວ່າເຮັດໃຫ້ສະອາດຢູ່ໃນເມືອງ ໂດຍສະເພາະແມ່ນເຈົ້າຂອງຮ້ານທີ່ຢູ່ໃນແຄມທາງນີ້ເອງ ເພິ່ນກໍຕ້ອງໄດ້ມີການອະນາໄມຕະຫຼອດ ເພື່ອຮອງຮັບແຂກທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ອງທ່ຽວ ແລະ ຮັບປະທານອາຫານເຊາະກິນຢູ່ໃນນີ້. ເບື້ອງຊ້າຍມືນີ້ກໍເປັນບ້ານມີໄຊ. ຈະຍ່າງໄປພຸ້ນ ໄປເບິ່ງເຮືອນເກົ່າແກ່ທີ່ຢູ່ຕິດກັບທາດດຳ ແລະ ກໍຈະໄປເບິ່ງຈຸດທີ່ວ່າສ້າງຄວາມສົນໃຈໃນຊ່ວງອາທິດໜຶ່ງຜ່ານມາ ໂດຍສະເພາະແມ່ນບ່ອນຈູດທູບກາບໄຫວ້ຢູ່ທາດດຳຫັ້ນນະ ເພາະວ່າມີຄົນທີ່ວ່າໄປຫວງຫ້າມ ໄປເວົ້າໄປວ່າຜູ້ທີ່ໄປກາບໄຫວ້ຈູດທູບຈູດທຽນແຫ່ງນັ້ນ. ໄປເບິ່ງຕົວຈິງວ່າຈະເປັນແບບໃດ ແຕ່ວ່າໄປມື້ນີ້ຈະພົບບໍ່ຫຼືບໍ່ ກໍບໍ່ເປັນຫຍັງ ມີແຕ່ຈະພາໄປເບິ່ງໄປຊົມ. ພຸ້ນແຫຼະ ຍ່າງໄປພຸ້ນ ລ້ຽວຂວາເຂົ້າໄປໄກເຕີບເດ້ ອອກຈາກນີ້ໄປກໍເກືອບ 300 ແມັດປະມານນີ້ແຫຼະ. ຂ້າພະເຈົ້າໄດ້ຝາກລົດຢູ່ແຄມຂອງ ຢູ່ຈຸດທີ່ບ່ອນຝາກລົດດອນຈັນ. ກໍອີກໜຶ່ງບັນຍາກາດທີ່ວ່າຈະໄດ້ມີການອັບເດດຄືແບບຊີ້ແຫຼະ ຄືຜູ້ຊົມເອີຍ ຊ່ອງວິຖີລາວທົ່ວໄປກໍໄດ້ຈັດສັນສັນຫາ ທີ່ວ່າເອົາພາບບັນຍາກາດຍາມແລງແບບຊີ້ ກໍຖືວ່າຖ້າຝົນບໍ່ຕົກກໍເປັນການໂຊກດີໄປ ຖ້າຝົນຕົກກໍຈະບໍ່ໄດ້ເຫັນ ເພາະວ່າຍາມນີ້ກໍເປັນຍາມຝົນແດ່ ກໍເລີຍເຮັດໃຫ້ບາງມື້ບາງຄັ້ງກໍຝົນຕົກເດ້. ກໍຕ້ອງຮັບຊົມໄປນຳກັນ. ກໍຈຸດໜຶ່ງຫຼັກໆຢູ່ໃນເສັ້ນທາງອ້ອມນີ້ກໍມີຫ້າງຮ້ານຕ່າງໆ ແລະກໍເປັນຈຸດອາຫານທີ່ມີນັກທ່ອງທ່ຽວມາທ່ຽວຫຼາຍພໍສົມຄວນ. ໃນຍາມກາງຄືນມາກໍຈະເປັນຜູ້ຄົນຍ່າງເດີນຢູ່ຕາມຖະໜົນເສັ້ນນີ້ ທີ່ຍັງຂຶ້ນກັບບ້ານມີໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ກໍຕ້ອງຂໍໂທດຂໍອະໄພຫຼາຍ ເພາະສຽງກໍເປັນແບບເອໂກ້ໄດ້ຈັກໜ່ອຍ ເປັນຫວັດລົງຄໍນະຜູ້ຊົມ ເພາະວ່າອາກາດປ່ຽນຈາກຝົນຕົກແລ້ວມາແດດສອງສາມມື້ ແລ້ວຫວັດລົງຄໍ. ກໍເລີຍວ່າສຽງເປັນເອໂກ້. ນີ້ທາງເບື້ອງທາງຊ້າຍມື ເບື້ອງທາງໜ້ານີ້ກໍຈະເປັນວັດມີໄຊ. ຖືວ່າເປັນຍາມບຸນຍາມທານ ຄົນເຕັມເດ້ຜູ້ຊົມ ຢູ່ໃນຂອບເຂດໃຈກາງເມືອງນະຄອນຫຼວງວຽງຈັນແບບຊີ້ນະ ວັດແຕ່ລະວັດນະ. າພະເຈົ້າຈະຍ່າງໄປເລື້ອຍໆ ຈົນຮອດພຸ້ນລະ. ທາດດຳ ກໍຖືວ່າເປັນການອອກກຳລັງກາຍໄປນຳຕອນນີ້. ກໍຈະໄປຊື້ກໍໄດ້ ຖ້າໄປຊື້ເຮົາກໍລ້ຽວຂວາ ເຮົາໄປທາງເບື້ອງຊ້າຍນີ້ ໄປບ່ອນນ້ຳພຸ ແລ້ວກໍລ້ຽວຂວາຄືກັນ. ຂ້າພະເຈົ້າໄປທາງເບື້ອງ ອໍ ຈຸດນີ້ມີຕຶກສ້າງໃໝ່ໆ. ນີ້ກໍເປັນຖະໜົນເສັ້ນລອງ ຈະເປັນຖະໜົນເສດຖາທິລາດນີ້ ຖະໜົນເສັ້ນນີ້ໄປພຸ້ນກໍຈະໄປຊອດເຂດນ້ຳພຸ ໄປຊອດເຂດນ້ຳພຸ ແລະ ວັດສີສະເກດ ໄປລຸ່ມພຸ້ນ ໄປຮອດແຖວຫໍຄຳ. ຂ້າພະເຈົ້າຈະໄປທາງນີ້ເລີຍນີ້ ໄປຮອດທາງເບື້ອງໜ້າ ແລ້ວກໍຈະລ້ຽວຂວາເຂົ້າໄປ. ໄປກ່ອນ ຈັກໜ້ອຍມືດກ່ອນ ເພາະວ່າສະພາບອາກາດກໍຖືວ່າມືດໄວຄ່ຳໄວເດ້ ເລີ່ມຄ່ຳໄວແລ້ວຜູ້ຊົມເອີຍ ກໍຖືວ່າຕ້ອງໃຊ້ເວລາເອົາໄວໆແດ່ຈັກໜ້ອຍ. ນີ້ກໍເປັນຖະໜົນເສັ້ນລອງເດີ ສອງເສັ້ນລອງ ເສັ້ນຂຶ້ນມີແຕ່ເສັ້ນດຽວ ຖະໜົນ BRT ທີ່ຢູ່ທາງເບື້ອງຂວາມືຫັ້ນ ຈະເປັນສອງເສັ້ນ ເປັນສາມເສັ້ນ ສ່ວນລົດທົ່ວໄປຈະແລ່ນຢູ່ທາງເລນເບື້ອງນີ້ ທີ່ເຫັນລົດຈັກແລ່ນວ່ານີ້ ສ່ວນສອງເລນນັ້ນຈະເປັນລົດ BRT. ໄປ ຂ້າມທາງໄປກ່ອນ. ກໍຖືວ່າອີກໜຶ່ງບັນຍາກາດເດ້ຜູ້ຊົມ ຖືວ່າມາຍ່າງມາຊົມຢູ່ໃນຂອບເຂດໃຈກາງເມືອງນີ້ ກໍຖືວ່າເປັນອີກໜຶ່ງບັນຍາກາດທີ່ວ່າເປັນການອອກກຳລັງກາຍ. ກໍຕ້ອງຍ່າງເອົາໄວແດ່ຈັກໜ້ອຍກ່ອນ ເພາະວ່າມັນຊິມືດກ່ອນຈັກໜ້ອຍ ແລ້ວຜູ້ຊົມຊິບໍ່ເຫັນເຮືອນເກົ່າເຮືອນແກ່ສະໄໝແຕ່ກີ້ພຸ້ນນະ ແຕ່ສະໄໝຝຣັ່ງທີ່ຢູ່ຕິດກັບທາດດຳນັ້ນເອງ. ນອກຈາກນັ້ນແລ້ວກໍຍັງຈະພາຜູ້ຊົມໄປເບິ່ງຈຸດບໍລິເວນທາດດຳ ທີ່ວ່າຈະເປັນການຮອງຮັບແມ່ຄ້າທີ່ຍ້າຍຈາກຕະຫຼາດສີຫອມ ໄປເບິ່ງວ່າຈຸດນັ້ນເພິ່ນກໍໄດ້ມີການກໍ່ສ້າງປັບປຸງແລ້ວສຳເລັດຫຼາຍບໍ່ ຫຼືບໍ່ ຫຼືວ່າແນວໃດ. ໂອ້ ມີຮົ່ມໄມ້ຫຼາຍໃນຈຸດນີ້. ກະຂອບເຂດນີ້ກໍຍັງເປັນຂຶ້ນກັບບ້ານມີໄຊ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ ກໍວ່າເປັນອີກໜຶ່ງບ້ານທີ່ໃຫຍ່ພໍສົມຄວນ. ນີ້ ມາຮອດຈາກເບື້ອງນີ້ນີ້ ເປັນຫໍວັດທະນະທຳແຫ່ງຊາດນີ້ National Culture Hall ນີ້ ກໍຖືວ່າເປັນຈຸດໜຶ່ງສະຖານທີ່ສະແດງສິລະປະຕ່າງໆ ປະກວດຕ່າງໆ ຢູ່ທີ່ຫໍວັດທະນະທຳນີ້ ກໍເຄີຍມີງານຕ່າງໆເນາະ ເພິ່ນຈັດຂຶ້ນຢູ່ໃນນີ້ເອງ. ແຕ່ຂ້າພະເຈົ້າກໍບໍ່ໄດ້ເຄີຍເຂົ້າໄປຈັກເທື່ອຢູ່ໃນຫໍວັດທະນະທຳແຫ່ງຊາດແຫ່ງນີ້. ກະອີກເທື່ອໜຶ່ງ ຊ່ອງວິຖີລາວກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ບໍ່ປະບໍ່ຖິ້ມ ກໍຖືວ່າຍັງຊ່ວຍເສຍສະໜັບສະໜູນຊ່ອງດັ່ງກ່າວມາຈົນຮອດປັດຈຸບັນນີ້. ນີ້ກໍຖືວ່າໃນບ້ານເຮືອນຂອງພໍ່ແມ່ປະຊາຊົນທີ່ຢູ່ໃນແຄມທາງນີ້ ເພິ່ນກໍໄດ້ມີການຕົບແຕ່ງ ເຮັດຫຼັງຄາເປັນແບບຊົງລາວ ນີ້ກໍຖືວ່າສວຍງາມ ເພິ່ນເຮັດຢູ່ໃນຈຸດນີ້ ເຫັນບໍ່? ຖືວ່າຍ່າງໄປຍ່າງມາກໍໄດ້ເກືອບ 200-300 ແມັດ ອອກຈາກແຄມຂອງຈົນໄປຮອດບ່ອນທາດດຳທາງເບື້ອງທາງໜ້ານີ້ແຫຼະ ໄປເບິ່ງກ່ອນ. ກະຖືວ່າສຽງປ່ຽນ ຂໍໂທດຂໍອະໄພຫຼາຍໆ. ກໍຖືວ່າເປັນຄັ້ງທຳອິດເດ້ທີ່ຂ້າພະເຈົ້າໄດ້ຍ່າງມາຈຸດນີ້ເດີຜູ້ຊົມເດີ ເຫັນບໍ່? ສັງເກດຕຶກ ອໍ ສວຍງາມອີ່ຫຼີ ເພິ່ນຕົບແຕ່ງ ສັງເກດນີ້ ຊິວ່າບ້ານນອກເຂົ້າເມືອງກໍຢ່າ. ຖ້າອອກໄປນີ້ຜູ້ຊົມ ອອກໄປນີ້ກໍຈະໄປຈອດ ໄປຮອດຕະຫຼາດສີຫອມ ແຕ່ວ່າຕອນຕໍ່ໄປຈະພາຜູ້ຊົມໄປຮັບຊົມຕະຫຼາດສີຫອມນີ້ ເພາະວ່າຍັງເປັນແບບໃດ ພາຍຫຼັງທີ່ວ່າໄດ້ປິດສະຖານທີ່ບ່ອນໜຶ່ງ ບໍ່ໝາຍຄວາມວ່າປິດໝົດເດ້ຜູ້ຊົມ. ຍ່າງໄປເລື້ອຍໆ. ມື້ນີ້ກໍເປັນວັນທີ 18 ເດືອນ 8 ປີ 2026 ຕອນນີ້ກໍເວລາຢູ່ 17 ໂມງ 58 ນາທີ ຫຼືວ່າ 8 ໂມງຍັງ 2 ນາທີນັ້ນເອງ. ນີ້ກໍຈະເປັນເສັ້ນຂຶ້ນເດີ ເປັນຖະໜົນສາມແສນໄທ. ຂຶ້ນໄປພຸ້ນກໍຮອດໄຟແດງສີຫອມ ໄປພຸ້ນເປັນຖະໜົນເສັ້ນຂຶ້ນຢ່າງດຽວ ແຕ່ວ່າຖະໜົນເສັ້ນນີ້ຫ້າມລ່ອງ ຫ້າມລ່ອງເດັດຂາດ ເປັນຖະໜົນເສັ້ນຂຶ້ນ. ກໍຖືວ່າຖະໜົນເສັ້ນນີ້ໃນມື້ທີ່ວ່າ ເປັນງານບຸນຊ່ວງ ຂໍໂທດ ເປັນງານບຸນປີໃໝ່ລາວ ເພິ່ນກໍຈະປິດຖະໜົນຢູ່ນີ້ ອາໄສມີແຕ່ຜູ້ຄົນມາຫຼິ້ນນ້ຳຢູ່ໃນນີ້ໄດ້ທຸກໆປີ ຜູ້ຊົມເອີຍ. ອີກໜຶ່ງບັນຍາກາດທີ່ຊ່ອງວິຖີລາວທົ່ວໄປໄດ້ນຳເອົາພາບບັນຍາກາດແບບນີ້ມາໃຫ້ຊົມ. ໃນປີໃໝ່ປີ 2026 ທີ່ຜ່ານມາຫັ້ນ ກໍເພິ່ນຫຼິ້ນຢູ່ໃນຖະໜົນເສັ້ນນີ້ແຫຼະ ຄົນເຕັມຖະໜົນເລີຍ ເພິ່ນວ່າຫົດນ້ຳຢູ່ໃນຈຸດນີ້ ຢູ່ທາງເບື້ອງໜ້າຫໍວັດທະນະທຳແຫ່ງຊາດນີ້ ຈົນຍາວຈົນຮອດໄຟແດງສີຫອມ. ບາດນີ້ກໍຈະ ພຸ້ນເດ້ ທາດດຳນີ້ໄກເຕີບໄດ້ ຢູ່ເທິງພຸ້ນແຫຼະ ອີກເກືອບ 200 ແມັດຈຶ່ງຈະເຖິງ. ຖືວ່າຍ່າງມານີ້ກໍຖືວ່າເປັນອີກໜຶ່ງສະຖານທີ່ ເຮົາກໍຕ້ອງໄດ້ຍ່າງສ່ຳກັບອອກກຳລັງກາຍໄປນຳ. ໂຕນີ້ກໍມາຢູ່ທາງຫໍວັດທະນະທຳແຫ່ງຊາດເດ້ ເຫັນບໍ່? ສວຍງາມຍາມແລງ ຜູ້ຊົມເອີຍ. ໂອ້ ເຫັນໂທລະທັດໃຫຍ່ແລ້ວນີ້ ວ່າໂທລະທັດໃຫຍ່ ຜູ້ຊົມ. ຕົ້ນ ຊິໄດ້ເອົາສານມາປູນັ່ງເບິ່ງບໍ່ແບບຊີ້. ໄປ ເດີນທາງຕໍ່ໄປບາດ. ກໍຖືວ່າ ໂອ້ ມື້ນີ້ເລກອອກເດ້ເນາະ ເລກອອກທຸກມື້ນະຜູ້ຊົມ ວັນຈັນຫາວັນສຸກ ເລກອອກທຸກມື້ ສ່ຽງໂຊກສ່ຽງດວງ ໃຜໂຊກດີກໍຖືກ ໃຜບໍ່ໂຊກດີກໍບໍ່ຖືກເທົ່ານັ້ນ ດວງໃຜດວງມັນ. ກໍຈະວ່າເດີນທາງໄປເລື້ອຍໆ ຢູ່ທາງເບື້ອງກົງກັນຂ້າມເບື້ອງໜ້າກໍຈະເປັນໂຮງແຮມພລາຊາ ພລາຊາ ເຊິ່ງເປັນໂຮງແຮມໜຶ່ງທີ່ຫຼາຍປີພໍສົມຄວນແລ້ວນະ ທີ່ຂ້າພະເຈົ້າລົງມານະຄອນຫຼວງວຽງຈັນກໍເກືອບ 27 ປີລະ ເຫັນລະໂຮງແຮມແຫ່ງນີ້ທີ່ຢູ່ໃນນີ້ ກໍມີຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນນີ້ແຫຼະ. ໂຮງແຮມລາວພລາຊາເນາະ ຊື່ເຕັມຂອງເພິ່ນ ໂຮງແຮມຈະເປັນໂຮງແຮມລາວພລາຊາ. ໂຕນົກ ນົກຈອກ ເຕັມເລີຍນົກຈອກ ນົກຈອກຈັບຢູ່ຕົ້ນຕັບ ຕົ້ນຕີນເປັດ ພຸ້ນ ພຸ້ນ ນົກຈອກຈັບຢູ່ຕົ້ນຕີນເປັດ ຜູ້ຊົມ ເຕັມເລີຍ. ນີ້ມີແຕ່ໂຕນົກນີ້ຢູ່ໃນນີ້ ມັນນອນຢູ່ໃນນີ້ນີ້. ໄປ ແຕ່ຖືວ່າຍ່າງໄປຕາມຖະໜົນສາມແສນໄທ ຜູ້ຊົມ ອອກຈາກຖະໜົນເສດຖາທິລາດ ແລ້ວກໍຂ້າມມາຖະໜົນສາມແສນໄທ ເຊິ່ງເປັນຖະໜົນເສັ້ນຂຶ້ນ ສ່ວນຖະໜົນເສດຖາທິລາດແມ່ນແຕ່ເປັນຖະໜົນເສັ້ນລ່ອງນັ້ນເອງ. ກໍຖືວ່າກໍພຸ້ນລະ ໃກ້ຈະຮອດລຳພູນທາດດຳຢູ່ພຸ້ນນະ ຍັງໄກເຕີບ ຜູ້ຊົມເອີຍ. ເພາະວ່າຢາກໄປເບິ່ງຈຸດທີ່ວ່າມັນມີບັນຫາ ຫວ່າງໜຶ່ງນີ້ ທີ່ວ່າສືບເນື່ອງມາຈາກມີຜູ້ຄົນຫ້າມຈູດທູບຈູດທຽນ ແລ້ວກໍຫ້າມເອົາຂັນໝາກເບັງໄປວາງຢູ່ຈຸດຕີນທາດດຳຫັ້ນ ກໍຖືວ່າຢູ່ໃນເຟສບຸກເຫັນອັນນ່າເພິ່ນເອົາລົງ ແຕ່ວ່າຍັງບໍ່ເຫັນຕົວຈິງວ່າເຫດການນັ້ນຈະເປັນແບບນັ້ນແທ້ບໍ່ຫຼືບໍ່ ນັ້ນແຫຼະ. ຕອນນີ້ຂ້າພະເຈົ້າກໍໄດ້ຍ່າງມາຮອດຂອບເຂດບ້ານຊຽງຍືນ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ສ່ວນໄປທາງນີ້ນີ້ກໍຈະໄປຊອດຢູ່ຖະໜົນຂຸນບູລົມ ແລ້ວກໍເດີ່ນເຕະບານຢູ່ທາງເບື້ອງທາງໜ້ານີ້ ເປັນເດີ່ນເຕະບານເຈົ້າອະນຸວົງຫັ້ນແຫຼະ. ມາຮອບນີ້ກໍຈະເປັນ ເຂົ້າໄປນີ້ກໍຈະເປັນນ້ຳພຸເດ້ຜູ້ຊົມ ນີ້ໃກ້ໆນີ້ແຫຼະ ນ້ຳພຸນີ້ ເຂົ້າໄປນີ້ກໍຈະເປັນນ້ຳພຸ ທີ່ຊ່ອງວິຖີລາວທົ່ວໄປກໍເຄີຍໄດ້ອັບເດດມາລະ. ນີ້ຂ້າພະເຈົ້າຈະໄປພຸ້ນ ເປົ້າໝາຍກໍຄືໄປເບິ່ງຈຸດທາດດຳ ແລ້ວກໍເຮືອນເກົ່າເຮືອນແກ່ຢູ່ສະໄໝແຕ່ກີ້. ໂອ້ ລົດເບິ່ງນະ ຂ້າມທາງໄປເບິ່ງນະ. ຍ່າງໄປຍ່າງມາກໍຖືວ່າກ້າມແຂນກ້າມຂາກໍຂຶ້ນແລ້ວບັດ. ຖືວ່າແລະຍາມຄ້າຍຄ່ຳລົງແລງ ຜູ້ຊົມເອີຍ ບາງຄົນກໍເລີກວຽກເລີກງານ ຫາກຳລັງກັບບ້ານ ບາງຄົນກໍໄປວຽກໄປງານ ບາງຄົນເຮັດວຽກກາງຄືນເດ້. ອາຊີບແຕ່ລະຄົນ ຫາຢູ່ຫາກິນແຕ່ລະມື້ແຕ່ວັນຈະບໍ່ຄືກັນ. ພຸ້ນ ເຫັນບໍ່ ບ່ອນສະຖານທີ່ເພິ່ນຈະເຮັດທາດດຳ ບ່ອນທີ່ວ່າເປັນເຮັດສະຖານທີ່ໜຶ່ງທີ່ວ່າເຮັດຕະຫຼາດກາງຄືນ ທີ່ພໍ່ແມ່ປະຊາຊົນຍ້າຍມາຈາກສີຫອມນັ້ນເອງ. ວ່າໄປເບິ່ງວ່າເພິ່ນຈະໄດ້ກໍ່ສ້າງສຳເລັດຫຼາຍແລ້ວບໍ່ ຫຼືບໍ່. ພຸ້ນ ຢູ່ແຈພຸ້ນ ເຫັນບໍ່? ກໍຖືວ່າຊ່ອງວິຖີລາວທົ່ວໄປກໍເປັນຄັ້ງທຳອິດທີ່ວ່າໄດ້ມາອັບເດດ ລົດຍັງຫຼາຍຢູ່ ໄປ ໂອ້ ລົດມັນຂຶ້ນ ລົດຂຶ້ນທາງຍ່າງເດ້ ບໍ່ມີບ່ອນຍ່າງ. ຖືວ່າຫ້າງຮ້ານແຕ່ລະຮ້ານນີ້ກໍຖືວ່າເພິ່ນກໍປິດ ແຕ່ບາງຮ້ານກໍບໍ່ທັນປິດ ບາງຮ້ານກໍບໍ່ທັນ ນີ້ ໂອ້ ໄດ້ມີການກໍ່ສ້າງອີກເປັນຈຸດ ເຮັດແບບໂຄງຫຼັງຄາເຫຼັກຂຶ້ນໄດ້ລະ ຜູ້ຊົມເອີຍ. ກໍຖືວ່າເພິ່ນຈະເຮັດເປັນແບບໃດ ນີ້ກໍຖືວ່າຢູ່ໃນຊ່ວງກໍ່ສ້າງຢູ່ຕອນນີ້. ໄປ ຂ້າມຖາມກັນນີ້ແຫຼະ ຈຸດທາງເບື້ອງທາງໜ້ານີ້ແຫຼະ ທີ່ເປັນອີກໜຶ່ງສະຖານທີ່ຮອງຮັບແມ່ຄ້າທີ່ມາຈາກຕະຫຼາດສີຫອມ. ໄປເບິ່ງວ່າເພິ່ນແລ້ວສຳເລັດຫຼາຍປານໃດລະ. ມື້ນີ້ກໍເປັນວັນທີ 18 ເດືອນ 8 ປີ 2026 ນັ້ນເອງ. ຄືຊ່ອງວິຖີລາວທົ່ວໄປກໍໄດ້ຈັບພາບແບບນີ້ມາໃຫ້ຜູ້ຊົມໄດ້ຮັບຊົມ. ໄປ ຂ້າມທາງໄປກ່ອນບາດນີ້. ໄຟແດງທາດດຳທີ່ເຫັນຢູ່ນີ້ ເປັນສີ່ແຍກໄຟແດງທາດດຳເດີຜູ້ຊົມເດີ. ອໍ ນີ້ ຖືວ່າເພິ່ນຢູ່ໃນຊ່ວງກຳລັງກໍ່ສ້າງຫັ້ນແຫຼະ ນີ້ໄດ້ຈອດໂຄງຫ້າງຮ້ານ ເພື່ອໃຫ້ຮອງຮັບໃຫ້ແມ່ຄ້າທີ່ຈະມາໃຊ້ບໍລິການ ຫຼືວ່າຂາຍຢູ່ໃນແຫ່ງນີ້. ເບິ່ງນີ້ ຖືວ່າບ່ອນຈອດລົດໜ້າຈະເປັນຈຸດນີ້ແຫຼະ ແຕ່ຕິດຕາມໄປນຳກັນຜູ້ຊົມເອີຍ ວ່າຈະເປັນຈຸດນີ້ບໍ່ ຫຼືບໍ່. ໂອ້ ເພິ່ນປິດຢູ່ເດີ ເດ້ ກໍຖືບາງຈຸດ ບາງຈຸດບາງຊ່ວງເພິ່ນກໍໄດ້ເຮັດໂຄງຫຼັງຄາ ແລ້ວກໍເປັນຕູບເປັນຈຸດແຫຼະ. ເດ້ ໂອ້ ກໍຖືວ່າເພິ່ນກໍໄດ້ ບາງຈຸດເພິ່ນກໍໄດ້ເອົາໂຕະມາໄວ້ແລ້ວເດ້ຜູ້ຊົມເອີຍ. ນີ້ເປັນໂຕະເປັນຈຸດນີ້ ຢູ່ທີ່ທາດດຳນີ້ເອງ ເຫັນບໍ່? ແຕ່ຂ້າພະເຈົ້າຈະບໍ່ເຂົ້າໄປໃນດອກ ເພາະວ່າເພິ່ນບໍ່ເຫັນຄົນຢູ່ຫັ້ນ. ຖ້າເຫັນຄົນຢູ່ຫັ້ນກໍຈະເຂົ້າໄປສອບຖາມເພິ່ນຢູ່ ແຕ່ວ່າຈະເອົາແຕ່ພາບບັນຍາກາດທາງນອກນີ້ມາໃຫ້ຊົມແບບຊີ້ເດີຜູ້ຊົມເດີ ຈະບໍ່ໄດ້ເຂົ້າໄປເບື້ອງໃນນີ້. ກໍຖືວ່າມື້ນີ້ວັນທີ 18 ເດືອນ 8 ປີ 2026 ກໍຈະມາເຫັນຄວາມຄືບໜ້າ ແລະກໍສະຖານທີ່ຮອງຮັບແມ່ຄ້າທີ່ຍ້າຍມາຈາກຕະຫຼາດສີຫອມນີ້ເອງ. ນີ້ກໍຖືວ່າເປັນປະມານນີ້ລະມື້ນີ້ ນີ້ສັງເກດເບິ່ງ. ບັດນີ້ຈະເດີນທາງຕໍ່. ຕອນນີ້ຍ່າງມາຮອດໃນຂອບເຂດເບື້ອງໜ້າທາດດຳຜູ້ຊົມ ເປັນໜຶ່ງທາດທີ່ຜູ້ຄົນກໍໄດ້ມາກາບມາໄຫວ້ ບາງຄົນກໍໄດ້ຊື້ໝາກເບັງທູບທຽນໄປຈູດຢູ່ໃນນັ້ນແຫຼະ ກໍຈະມີຜູ້ຄົນຫ້າມວ່າຊັ້ນ ແຕ່ມາມື້ນີ້ຈະເຫັນຄົນຫ້າມບໍ່ຫຼືບໍ່? ເດ້ ໄປຈູດຢູ່ໃນແທ່ນທາງເບື້ອງນັ້ນນະ ຈະມີໂຕະຈຸດໜຶ່ງທີ່ຮອງຮັບບ່ອນຈູດທູບຈູດທຽນ ທາດດຳ ທີ່ຂຶ້ນກັບບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ນອກຈາກນັ້ນ ຢູ່ອ້ອມຮອບອ້ອມຂ້າງນີ້ກໍຍັງມີຫ້າງຮ້ານກິນດື່ມ ຮ້ານອາຫານ ຮ້ານກິນດື່ມຢູ່ອ້ອມຮອບນີ້ ຈະເປັນອີກໜຶ່ງຈຸດທີ່ຮອງຮັບນັກທ່ອງທ່ຽວທີ່ມາທ່ຽວມາຊົມແທ້ໆ ທ່ານຜູ້ຊົມເອີຍ. ບັດນີ້ຂ້າພະເຈົ້າຈະໄປເບິ່ງອີກໜຶ່ງຈຸດທີ່ວ່າເປັນບ່ອນເຮືອນເກົ່າເຮືອນແກ່ນີ້ ແຕ່ສະໄໝຝຣັ່ງພຸ້ນແຫຼະ ຢູ່ທາງເບື້ອງທາງໜ້ານີ້. ອໍ ເຫັນບໍ່ເດ້. ເບິ່ງ ເຂົ້າໄປເບື້ອງໃດກະ ໃນຈຸດສະຖານທີ່ນີ້ ໂອ້ ຖືວ່າສວຍງາມເດີຜູ້ຊົມ ກໍຈະເປັນເຮືອນເກົ່າແກ່ແຕ່ສະໄໝຝຣັ່ງພຸ້ນນະ. ກ່ອນອື່ນໝົດຈະເອົາທາງເບື້ອງນອກກ່ອນ ເອົາເບື້ອງນອກແລ້ວຈາກນັ້ນຈະເຂົ້າໄປທາງເບື້ອງໃນ. ເບື້ອງໃນນີ້ອີກໜຶ່ງຈຸດ ເພິ່ນກໍໄດ້ປະດັບປະດາ ຕົບແຕ່ງ ເຮົາຈະມາເຂົ້າໄປ ໄປນັ່ງໄປຖ່າຍຮູບຢູ່ໃນຈຸດນັ້ນໄດ້. ເພິ່ນກໍໄດ້ໄຕ້ໄຟ ຄືເຫັນຢູ່ໃນນີ້ ເຫັນບໍ່? ເອົາຮອບນອກກ່ອນ. ກໍມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາຮັບຊົມເດ້ ຜູ້ຊົມເອີຍ ກໍຖືວ່າຫຼາຍພໍສົມຄວນຢູ່ໃນນີ້. ເຂົາເຈົ້າກໍຈະມາເຫັນເຮືອນເກົ່າແກ່ແຕ່ກີ້ພຸ້ນນະ. ນີ້ເພິ່ນກໍຍັງອະນຸລັກຮັກສາໄວ້. ບາດນີ້ຈະເຂົ້າໄປທາງເບື້ອງໃນວ່າຈະເປັນແບບໃດ. ໄປ. ຕອນນີ້ຂ້າພະເຈົ້າກໍໄດ້ມາຮອດເບື້ອງທາງໜ້າເຮືອນເກົ່າແກ່ແຕ່ສະໄໝຝຣັ່ງ ຢູ່ຕິດກັບທາດດຳທີ່ຂຶ້ນກັບບ້ານຊຽງເງິນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ນີ້ກໍຈະເປັນທາດດຳ ຢູ່ໃກ້ໆກັນນີ້ເລີຍ ຢູ່ທາງເບື້ອງນີ້. ໄປ ເຂົ້າໄປເບື້ອງໃນເບິ່ງວ່າຈະເປັນແນວໃດ ໄປເບິ່ງນຳກັນ. ໂອ້ ຖືວ່າເປັນດິນຈີ່ກ້ອນໃຫຍ່ນະ ຜູ້ຊົມສັງເກດ ຈະເປັນດິນຈີ່ກ້ອນໃຫຍ່ ເຫັນບໍ່? ສະໄໝແຕ່ກີ້ນະ ເປັນດິນຈີ່ກ້ອນໃຫຍ່ ບໍ່ຄືປັດຈຸບັນ ປັດຈຸບັນຈະເປັນກ້ອນນ້ອຍ. ເຂົ້າໄປເບື້ອງໃນນີ້ກໍຈະເປັນແບບນັ້ນເພິ່ນ. ໂອ້ ສວຍງາມ. ໂອ້ ອີກໜຶ່ງຈຸດທີ່ວ່າເຂົ້າມາທາງເບື້ອງໃນແລ້ວ ບັດນີ້ຂ້າພະເຈົ້າຈະຂຶ້ນໄປຊັ້ນເທິງ ຈະຂຶ້ນໄປຊັ້ນເທິງກ່ອນວ່າຈະເປັນແບບໃດນີ້ ຂຶ້ນໄປເທິງກ່ອນເດີບັດນີ້ເດີ. ໂອ້ ມີຮາກ ມີຮາກອັນນ່າ ຕົ້ນໄຮເດີຜູ້ຊົມ ເພິ່ນກໍຮັກສາໄວ້ ນີ້ ເປັນຕົ້ນໄຮ ຮາກໄຮ ຍ້ວຍລົງມານີ້ເພິ່ນກໍບໍ່ໄດ້ເອົາອອກ ເພິ່ນກໍປະໃຫ້ຕິດຢູ່ໃນຝາຜະໜັງຂຶ້ນນີ້ຄືເກົ່າ. ໄປ ຂຶ້ນໄປເທິງ ຂຶ້ນໄປໄດ້ບໍ່? ມີເປີດໄຟບໍ່ລະ? ຫ້າມຜ່ານ. ໂອ້ ມາຮອດແຕ່ນີ້ເດີຜູ້ຊົມເດີ ເພິ່ນວ່ານີ້ ມາຮອດຈຸດນີ້ແລ້ວ ຄືວ່າເຮົາກໍບໍ່ໄປ. Do not pass ຄືວ່າຫ້າມຜ່ານ. ຮອດແຕ່ຊັ້ນນີ້ແຫຼະ ຈະບໍ່ໄດ້ຂຶ້ນໄປຊັ້ນທີສອງ. ເພິ່ນກໍໄດ້ມອດໄຟ ມີແຕ່ລົງໄປບາດນີ້. ກະຖືວ່າເປັນຄັ້ງທຳອິດເດີ ທີ່ອັນຊ່ອງວິຖີລາວທົ່ວໄປໄດ້ເອົາພາບບັນຍາກາດສວຍໆງາມໆ ທີ່ວ່າເປັນຫາຊົມໄດ້ຍາກ ເຊິ່ງເປັນເຮືອນເກົ່າແກ່ແດ່ໃນສະໄໝຝຣັ່ງພຸ້ນແຫຼະ. ນີ້ຖືວ່າເປັນບານຕ່າງໆ ເພິ່ນກໍຍັງຮັກສາໄວ້ນີ້ ບານປະຕູ ບານປະຕູຢູ່ນີ້ ຮັກສາໄວ້ໃຫ້ຊົມ. ອອກມາທາງເບື້ອງນອກ ກໍນອກຈາກນັ້ນກໍມີຜູ້ຄົນມາຖ່າຍຮູບ ເຫັນບໍ່? ເປັນຈຸດໜຶ່ງທີ່ເປັນຮ້ານຄາເຟ ມີຄົນມາຖ່າຍຮູບຢູ່ໃນຈຸດນີ້. ນອກຈາກນັ້ນກໍຈະມີຕັ່ງ ສັງເກດ ຕັ່ງຈະເປັນຮູບອິນປາຣີ ມາສັງເກດ ຕັ່ງນີ້ ຕັ່ງ ອໍ ອໍ ໂທ້ ໂອ້ ວ້າວ ແຖວເບື້ອງໃນກໍຈະມີຕັ່ງ ມີໂຕະນີ້ ເຮົາກໍສາມາດມານັ່ງ ມາຖ່າຍຮູບ ສົມມຸດຖ່າຍຮູບກັນເດີຜູ້ຊົມ. ວ້າວ ຖ່າຍຮູບ ເຮົາກໍຈະແນມໄປເຫັນຮ້ານຄາເຟຢູ່ທາງເບື້ອງທາງນີ້ ເຮົານັ່ງນີ້ ນັ່ງນີ້ຖ່າຍຮູບ ມີໂຕະນີ້ ເພິ່ນຮັກສາໄວ້ຢູ່ໃນນີ້ ເຫັນບໍ່? ແລ້ວກໍແນມໄປພຸ້ນ ນີ້ຈະເຫັນ ຈະມີລົດຈັກ ລົດຖີບສາມລໍ້ທີ່ເພິ່ນໄດ້ປະດັບປະດາຢູ່ໃນນັ້ນ ແລະກໍແນມເຫັນ. ທີ່ຈິງແລ້ວເຮົາຂຶ້ນໄປເທິງມາຢູ່ໃນປ່ອງຢ້ຽມຫັ້ນແດ່ມາ ກໍໄດ້ວ່າເຮົາໄປສຸດຈຸດນັ້ນ ເຮົາບໍ່ສາມາດຂຶ້ນໄປຊັ້ນສອງໄດ້ ເພິ່ນຫ້າມໄປ ມີແຕ່ວ່າຢູ່ໃນຊັ້ນໜຶ່ງນັ້ນເອງ. ກໍຖືວ່າມີເຄືອໄມ້ ຕົ້ນໄມ້ນີ້ ປົ່ງຢູ່ຕາມນີ້ ກໍເປັນແບບເຄືອທີ່ເພິ່ນປູກນະ ປ່ອຍໃຫ້ມັນມາແບບຕາມທຳມະຊາດທີ່ຢູ່ໃນນີ້ເອງ. ນອກຈາກນັ້ນແລ້ວກໍມີນັກທ່ອງທ່ຽວທາງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮັບຊົມຮັບເບິ່ງຢູ່ໃນນີ້ ມາຖ່າຍຮູບນີ້ໄດ້. ນີ້ກໍຈະເປັນລົດຈັກລຸ້ນເກົ່າແກ່ແຕ່ກີ້ ສວຍງາມບໍ່ລົດຈັກໂຕນີ້. ເພິ່ນເອົາໄວ້ໂຊເດີ ແຕ່ວ່າຈະຕິດໄດ້ບໍ່ຫຼືບໍ່ກໍ ບໍ່ໜ້າຈະເອົາໂສ້ແຫຼະ ເພາະວ່າມາສັງເກດເບິ່ງໂສ້ນີ້ຈົນເຂົ້າມ້ຽງໝົດເລີຍ ແລ້ວລົດຖີບນີ້ຄືກັນ ລົດຖີບແຕ່ກີ້ພຸ້ນນະຜູ້ຊົມ ຫາຊົມໄດ້ຍາກເດ້ ຖ້າວ່ານັ້ນ ກໍມາຊົມໄດ້ຢູ່ນີ້ ຢູ່ອັນເຮືອນສະໄໝຝຣັ່ງນີ້ ຢູ່ຕິດກັບອັນນ່າ ທາດດຳ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນນີ້ເອງ. ນີ້ກໍຈະເປັນລົດຖີບສາມລໍ້ ເຫັນບໍ່ ສວຍງາມ. ບັດນີ້ກໍຈະໄດ້ເດີນທາງອອກໄປທາງເບື້ອງນອກ ຈຸດນີ້ກໍຈະເຫັນວ່າ ອອກໄປທາງພຸ້ນກໍຈະເຫັນເປັນຈຸດໜຶ່ງ ກໍໄດ້ມີຜູ້ຄົນມາຖ່າຍຮູບ ບໍ່ວ່າຈະເປັນຈົບຊັ້ນ ຮັບໃບປະກາດ ແລ້ວກໍມາຖ່າຍຮູບຢູ່ໃນສະຖານທີ່ແຫ່ງນີ້ອີກໜຶ່ງຈຸດເດ້ ຜູ້ຊົມເອີຍ ຖືວ່າສວຍງາມ ເຫັນບໍ່ ກໍເປັນອີກໜຶ່ງປະທັບໃຈດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດນັ້ນເອງ. ບັດນີ້ກໍຈະໄດ້ອອກໄປທາງເບື້ອງນອກ ຜູ້ຊົມ. ນອກຈາກນັ້ນແລ້ວກໍຈະມີໂຕະນີ້ ມີໂຕະມີຕັ່ງທີ່ເຮົາມານັ່ງ ແລ້ວກໍຊື້ຂອງດື່ມມານັ່ງກິນຢູ່ໃນຈຸດນີ້ກໍໄດ້ນີ້. ນອກຈາກນັ້ນກໍຈະມີຕັ່ງໄມ້ ເປັນຕັ່ງໄມ້ ເປັນຕັ່ງໄມ້ໂຕະໄມ້ທີ່ຮັກສະສົມ ຈຸດໜຶ່ງທີ່ເຫັນຢູ່ໃນນີ້ ເຫັນບໍ່? ໃນສ່ວນທາງເບື້ອງໃນເພິ່ນກໍມີອັນນ່າ ບໍລິການຂາຍຂອງດື່ມຢູ່ໃນຈຸດນີ້ເອງ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີ ຊ່ອງຢູທູບວິຖີລາວທົ່ວໄປດ້ວຍດີສະເໝີມາ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ຈຸດນີ້ເຫັນສັງເກດເປັນໄມ້ເດ້ ນີ້ເປັນໄມ້ເພິ່ນແກະ ເປັນທ່ອນໄມ້ໃຫຍ່ ເພິ່ນມາແກະສະຫຼັກ ແກະສະຫຼັກຂູດ ແລ້ວຈະເປັນໜ້າໂຕະ ເອົາແບບສູງ ຊົງທຳມະຊາດ ເຮັດກາບໄມ້ເລີຍ. ສັງເກດເບິ່ງ ເປັນກາບໄມ້ ກາບໄມ້ເພິ່ນຕົບແຕ່ງໜ້ອຍດຽວ ແລ້ວກໍຂັດທາສີເຂົ້າໄປ. ສວຍງາມຜູ້ຊົມເອີຍ. ບັດນີ້ກໍຈະໄດ້ເດີນທາງກັບບ້ານ ມາຮອດຈຸດນີ້ກໍອີກໜຶ່ງບັນຍາກາດທີ່ຊ່ອງວິຖີລາວທົ່ວໄປກໍໄດ້ເກັບພາບບັນຍາກາດແບບນີ້ມາໃຫ້ຜູ້ຊົມໄດ້ຮັບຊົມ. ເບິ່ງ ຈະເຂົ້າໄປທາງເບື້ອງໃນອີກຮອບໜຶ່ງ ເພື່ອຈະຖ່າຍໃຫ້ເຫັນອັນນ່າ ທາດດຳກ່ອນບາດນີ້. ນີ້ເຮົາເຂົ້າມານີ້ສັງເກດມາ ຈະມີໂຕະມີຕັ່ງຮອງຮັບ. ອໍ ໂທ້ ສວຍງາມຜູ້ຊົມ. ເຮົາແນມອອກໄປກໍຈະເຫັນເປັນທາດແບບຊີ້ນະ. ກໍນອກຈາກນັ້ນມີຜູ້ຄົນມາຖ່າຍຮູບ ສວຍງາມ. ໃນຮູບສູງຈະເປັນເຫັນເພດານ, ສັງເກດເພດານເພິ່ນກໍຍັງເປັນໃຊ້ໄມ້ນີ້ ເປັນໄມ້ ເຫັນບໍ່? ສັງເກດມີໄມ້ຕິດດ້ວຍໂຄມໄຟເພດານນັ້ນເອງ. ໂອ້ ສວຍງາມເດີຜູ້ຊົມເດີ. ກໍຖືວ່າມາຮັບຊົມນະ ຢູ່ຕິດກັບອັນນ່າ ທາດດຳບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງ. ໄປ ບັດນີ້ກໍຈະໄດ້ເດີນທາງອອກ. ໄປ ບັດນີ້ກໍຈະໄດ້ເດີນທາງອ້ອມຮອບອີກຮອບໜຶ່ງ ໄປຢູ່ຈຸດທາງເບື້ອງອັນນ່າ ອ້ອມຮອບອີກນີ້. ຫຼັງຈາກນັ້ນກໍຈະໄດ້ໂຄ້ງແບບ 360 ອົງສາ ໄປຮອດຈຸດນັ້ນແລ້ວໂຄ້ງກັບໄປ. ກໍຖືວ່າຍັງໂອເຄຢູ່. ມາຊຸດນີ້ກໍຊ່ອງວິຖີລາວທົ່ວໄປກໍໄດ້ນຳເອົາພາບບັນຍາກາດໃນຍາມຫົວແລງນີ້ ທີ່ວ່າຍັງບໍ່ທັນມືດປານໃດວ່າຊັ້ນຊະ. ກໍຖືວ່າເປັນອີກໜຶ່ງຈຸດທີ່ວ່າໄດ້ພາຜູ້ຊົມໄດ້ຮັບຊົມແບບສວຍງາມແບບຊີ້. ກໍຖືວ່າມີຜູ້ຄົນກໍຍັງນັ່ງທ່ຽວຊົມຢູ່ໃນຈຸດນີ້ເດ້. ຖືວ່າຢູ່ໃນທາດຫັ້ນກໍສັງເກດເບິ່ງມີຕົ້ນໂພນະຜູ້ຊົມ ຕົ້ນໂພອາດຈະແມ່ນເພິ່ນຈະໄດ້ມີການອະນາໄມເປັນໃນຊ່ວງຫຼັງຝົນ ຫຼືວ່າຊ່ວງອອກພັນສາບໍ ປະມານນີ້. ແຕ່ຕິດຕາມໄປນຳກັນ ແຕ່ລະປີເພິ່ນກໍໄດ້ມີການບູລະນະຮັກສານະ ບໍ່ໝາຍຄວາມວ່າຈະຮົກແບບນີ້ຕະຫຼອດ. ເຮົາມາຖືກໃນຊ່ວງທີ່ວ່າເພິ່ນບໍ່ທັນໄດ້ອະນາໄມເທື່ອ ຫຼືວ່າລົກຫຍ້າອອກວ່າຊັ້ນຊະ. ຈັກໜ້ອຍວ່າ ອ້າວ ຄືບໍ່ເຫັນມີການບູລະນະຮັກສາອະນາໄມ. ທີ່ຈິງແລ້ວເຮົາມາບໍ່ຖືກຊ່ວງຂອງເພິ່ນ ອາດຈະຫຼັງຝົນເພິ່ນກໍຈະມີການອະນາໄມນັ້ນເອງ ໃຫ້ເຂົ້າໃຈນັ້ນ FC. ບາດນີ້ກໍຈະເຂົ້າໄປທາງເບື້ອງໃນ ແລ້ວກໍຍ່າງອ້ອມໄປພຸ້ນ ຈະໄດ້ເດີນທາງກັບບ້ານບາດນີ້. ກໍຖືວ່າຊິແມ່ນຈຸດນີ້ແຫຼະຜູ້ຊົມ ທີ່ເຫັນດັງໆຢູ່ໃນໂລກໂຊຊຽວມີເດຍ ຫຼືວ່າໂລກອອນລາຍ ທີ່ວ່າມີຜູ້ຄົນມາຊື້ໝາກເບັງ ແລ້ວມາວາງໄວ້ຢູ່ໃນນີ້ ແລ້ວມີຜູ້ຄົນມາຫວງຫ້າມຫັ້ນນະ. ນີ້ຢູ່ໃນຈຸດນີ້ນີ້ ເຫັນບໍ່? ແຕ່ວ່າໃນຕົວຈິງແມ່ນບໍ່ຫຼືບໍ່ນະ ເຊິ່ງຂ້າພະເຈົ້າກໍໄດ້ມາຢູ່ໃນຈຸດນີ້ແລ້ວຕອນນີ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ສັງເກດເບິ່ງແຕ່ລະຊັ້ນແຕ່ລະຈຸດຈະມີດິນຈີ່ກ້ອນໃຫຍ່ ເປັນຂັ້ນເປັນຂັ້ນ ໂດຍທີ່ວ່າບໍ່ໄດ້ເສີມເຫຼັກເດ້ ບໍ່ໄດ້ເສີມເຫຼັກ ຈະກໍ່ດ້ວຍແຕ່ດິນຈີ່ທີ່ເຫັນຢູ່ໃນນີ້ ເຊິ່ງເປັນທາດດຳນັ້ນເອງ. ຖ້າວ່າເຮົາອອກໄປເບື້ອງນີ້ຜູ້ຊົມ ທີ່ເຫັນລົດມານີ້ເນາະ ຈະມີເບື້ອງນີ້ອອກໄປນີ້ ອອກໄປນີ້ລ້ຽວຂວາເຂົ້າໄປກໍຈະໄປຊອດຕະຫຼາດເຊົ້າ ລ້ຽວຊ້າຍເຂົ້າໄປກໍຈະໄປຊອດຂອບເຂດຖະໜົນໄຜ່ໜາມ ຈຸດທີ່ວ່າໃກ້ໆກັບເດີ່ນເຕະບານ ເດີ່ນສະຕາດຫັ້ນແຫຼະ ຫຼືວ່າເດີ່ນເຈົ້າອະນຸວົງ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ມາຮອດນີ້ຂໍລາໄປກ່ອນ.